ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ ຊຶ່ງຈະມາລົງເລິກໃນມາດຕາ 160 ຜົນສະທ້ອນຂອງການແຕ່ງດອງເປັນໂມຄະ. ເມື່ອສານຖ້າໄດ້ຕັດສິນລົບລ້າງການແຕ່ງດອງເປັນໂມຄະແລ້ວ, ໄຊຜົວເມຍກໍຈະສິ້ນສຸດລົງ. ແຕ່ລູກທີ່ມີຢູ່ໃນທ້ອງ ຫຼື ເກີດໃນເວລາເປັນຜົວເມຍກັນນັ້ນ ກໍໃຫ້ຖືວ່າເປັນລູກທີ່ຖືກຕ້ອງຕາມກົດໝາຍ. ຊັບສົມບັດທີ່ໄດ້ມາໃນເວລາຜົວເມຍຢູ່ຮ່ວມກັນ ກ່ອນການລົບລ້າງການແຕ່ງດອງເປັນໂມຄະນັ້ນ ໃຫ້ເປັນກຳມະສິດຮ່ວມ ແລະ ໃຫ້ແບ່ງປັນຕາມທີ່ໄດ້ກຳນົດໄວ້ໃນມາດຕາ 290 ຂອງປະມວນກົດໝາຍສະບັບນີ້ນະ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 160 ນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອໃຫ້ຮູ້ກ່ຽວກັບການສິ້ນສຸດຂອງການແຕ່ງດອງເປັນໂມຄະ, ພ້ອມທັງຊີ້ໃຫ້ເຫັນໄຊພົວພັນພໍ່ແມ່ຕໍ່ກັບລູກຢູ່ໃນທ້ອງ ແລະ ລູກທີ່ເກີດແລ້ວ ໃນເວລາທີ່ເປັນຜົວເມຍກັນ ແລະ ຍັງກຳນົດໃຫ້ເຫັນໄຊພົວພັນຊັບສົມບັດໃນເວລາຜົວເມຍຢູ່ຮ່ວມກັນ. ຕົວນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ ກ ໄດ້ຈົດທະບຽນແຕ່ງດອງກັບ ຂ ເຊິ່ງພວກກ່ຽວໄດ້ດຳລົງຊີວິດຢູ່ຮ່ວມກັນຫຼາຍປີ, ມີລູກຮ່ວມກັນສອງຄົນ ແລະ ມີຊັບສົມບັດຮ່ວມກັນ ຄື ທີ່ດິນປຸກສ້າງໜຶ່ງຕອນ, ລົດກະບະໜຶ່ງຄັນ ແລະ ເຮືອນໜຶ່ງຫຼັງ. ພວກກ່ຽວໄດ້ຖືກສານຕັດສິນວ່າການແຕ່ງດອງເປັນໂມຄະ. ດັ່ງນັ້ນ ໄຊຜົວເມຍລະຫວ່າງ ກ ແລະ ຂ ກໍສິ້ນສຸດລົງ, ແຕ່ລູກທັງສອງຄົນຍັງຮັບຮູ້ເປັນລູກຂອງພວກກ່ຽວ, ສ່ວນຊັບສົມບັດໃຫ້ເປັນຊັບສົມບັດຮ່ວມລະຫວ່າງ ກ ແລະ ຂ. ຖ້າຫາກຕ້ອງການແບ່ງ ກໍແບ່ງຕາມມາດຕາ 290 ຂອງປະມວນກົດໝາຍແພ່ງສະບັບນີ້ນະ. ຕົວນີ້ຖືວ່າເປັນຕົວຢ່າງປະກອບໃສ່ມາດຕາ 160 ນະ. ສະນັ້ນ ການເຜີຍແຜ່ມາດຕາ 160 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ລະ. ຂໍຂອບໃຈ.